ສະບາຍດີ ສະບາຍດີ ມື້ນີ້ນະ ມາເປີດຄລິບຢູ່ສວນຢາງເຖົ້າແກ່ເພິ່ນ ເຖົ້າແກ່ທອງໃບ ເຂີຍໄທ ເຂີຍໄທເດ້ ມາຢູ່ສວນເຂີຍໄທເດ້ນີ້ນະ. ເພິ່ນໄດ້ເມຍຄົນໄທເດ້ ແລ້ວເພິ່ນມາເຮັດສວນຢູ່ບ້ານເຮົາ. ນີ້ສວນຢາງເພິ່ນບໍ່ທຳມະດາເດ້. ເບິ່ງສວນຢາງເພິ່ນກ່ອນ. ສວນຢາງ 2,000 ກວ່າຕົ້ນພຸ້ນນະ ເພິ່ນຍັງຂີດບໍ່ໝົດ. ປີໜຶ່ງນີ້ ເດືອນໜຶ່ງນີ້ເພິ່ນໄດ້ຫຼາຍເດ້. ແມ່ນໝົດນີ້ນະ. ເຂົ້າໄປຫາເພິ່ນກ່ອນ ເຂົ້າໄປຫາເຈົ້າຂອງເພິ່ນກ່ອນ ໄປຖາມເພິ່ນ ເປັນແນວໃດ ເປັນແນວໃດ ຢູ່ແນວໃດຄູ່ມື້ນີ້ນະ ຄືບໍ່ຄ່ອຍເຫັນໜ້າເຫັນໂນດເພິ່ນ ກໍວ່ານະ. ສະບາຍດີເຖົ້າແກ່. ສະບາຍດີ. ເປັນແນວໃດຄູ່ມື້ນີ້ ຄືບໍ່ເຫັນໜ້າເຫັນໂນດແທ້? ເຝົ້າແຕ່ສວນຢາງບໍ່? ຂ້ອຍກໍບໍ່ມີເວລາໄປໃສເນາະ. ອັນນ່າ ຢູ່ໃນໜ້າທີ່ການງານຂອງເຮົາທີ່ເຮັດຢູ່ນີ້ແຫຼະເນາະ ບໍ່ໄດ້ໄປສຸງສິງໃນສັງຄົມ ບໍ່ໄດ້ເດ້ເຮົານະ. ອັນນ່າ ຄືວາງມືແທ້ທາງນອກຫັ້ນ. ທຳມະຊາດມັກໃຜມັກມັນເຮີ້ຍ. ຢາງນີ້ໄດ້ຕັດຄູ່ມື້ບໍ່? ວ່າແນວໃດ? ຍາມຂອງມັນ ຍາມຝົນ ໃຫ້ຝົນເອົາໄປກ່ອນ ເອົານ້ຳຝົນມາລ້ຽງມັນກ່ອນ. ຊ່ວງນີ້ນະ ບໍ່ຄ່ອຍມີລາຍໄດ້ພໍປານໃດດອກ. ຢຸດມາຈັກມື້ແລ້ວ? ນອນກິນເງິນ ກິນຂອງເກົ່າກ່ອນ. ຢຸດເນາະ ຢຸດມາຈັກມື້ແລ້ວນີ້? ເດືອນໜຶ່ງແລ້ວ ບໍ່ເຫິງດອກ. ເດືອນນີ້ໄດ້ຂາຍຈັກເທື່ອແລ້ວ ຂີ້ຢາງຫັ້ນ? ໂອ້ຍ ຫາກະມາ ຫາກະມາແຕ່ໄທບໍ່? ຫາກະມາແຕ່ໄທ. ເພິ່ນລົງໄປຫາເມຍເພິ່ນເດ້ ເມຍເພິ່ນຢູ່ໄທເດ້. ອັນນີ້ນະເຂີຍໄທເດ້ ບໍ່ແມ່ນເຂີຍລາວເດ້ ເຂີຍໄທ. ເພິ່ນໄດ້ເມຍຄົນລະຍອງພຸ້ນ ເມຍເພິ່ນກໍຢູ່ອຳເພີວັງຈັນ ຢູ່ແຖວທາງພົງຕາອຽມບໍ່ເຮີ້ຍ? ພົງຕາອຽມ. ແຖວພົງຕາອຽມ ແຖວຫັ້ນມັກມີຫຼາຍເນາະ. ຍັງຊິຫາຄົນລາວເພີ່ມຢູ່ນີ້ນະ. ຫາ ຜູ້ໃດສົນໃຈລະຕິດຕໍ່ມາເດີ. ຫາຜູ້ຍິງບໍ່ຜູ້ຊາຍ? ຫາຜູ້ຍິງເນາະ. ຫາຜູ້ຍິງ. ເອີຍ ຢູ່ທາງລະຍອງບໍ່ຮ້າຍບໍ່? ຮະ? ໄປເວົ້າຫຍອກ ຫຍອກ ຫຍອກ ເວົ້າຫຍອກ. ຢູ່ທາງລະຍອງບໍ່ຮ້າຍ ວ່າມາຕັດຢາງຊອຍນີ້ບໍ່? ວ່າແນວໃດ? ໂອ້ຍ ເຮີ້ຍ ລະວັງເດ້ ຂີ້ຄ້ານມາຝັງຄົນເດ້. ທາງລະຍອງໄດ້ຍິນເຂົາມາຂ້າຖິ້ມເດ້ເຮີ້ຍ. ເກັ່ງເດ້. ເພິ່ນຢາກໄດ້ລູກນ້ອງຜູ້ຊາຍມາຕັດຢາງຊອຍເພິ່ນ. ເອີຍ ເພິ່ນຕັດບໍ່ໝົດດອກ ຢາງນີ້ນະ. ຈັກພັນນີ້ ຢາງນີ້ນະ ຕັດມານີ້? 2,000 ປາຍ. 2,000 ປາຍ. 2,000 ເສດໆແລ້ວ ບໍ່ຫຼາຍປານໃດ ປາຍໆກໍໄດ້. ຕັດໝົດບໍ່ຄືນໜຶ່ງ? ບໍ່ໝົດແລ້ວ. ນີ້ ບໍ່ມີກຳລັງປານນັ້ນລະ. ນີ້ ລາຍໄດ້ນີ້ ປີໜຶ່ງນະ ໂອເຄຢູ່ລະຫວາ? ລາຍໄດ້ກໍພໍກຸ້ມຢູ່ກຸ້ມກິນຢູ່ ກຸ້ມຄອບກຸ້ມຄົວຢູ່ ພໍໄດ້ໃຊ້ໄດ້ຈ່າຍນີ້ແຫຼະ ກໍບໍ່ເຖິງກັບລ່ຳກັບລວຍດອກ. ແຕ່ກ່ອນເພິ່ນເຮັດງານຢູ່ໄທ ເຮັດຕັດຢາງຢູ່ໄທ ດຽວນີ້ເພິ່ນໄດ້ເງິນໄດ້ຄຳແລ້ວ ເພິ່ນມາປູກຢາງນະ. ໄທບ້ານເຮົານີ້ ໄວລຸ້ນບ້ານເຮົາ ເອົາເພິ່ນເປັນຕົວຢ່າງກໍໄດ້ນີ້. ແຕ່ກ່ອນເພິ່ນກໍລົງເຮັດວຽກເຮັດຫຍັງ ໄດ້ເງິນແລ້ວເກັບອອມລອມລິດ ແລ້ວຂຶ້ນມານີ້ນະ ຂຶ້ນມາປູກຢາງຢູ່ບ້ານເຮົາ ຢູ່ບ້ານໂນນປາໄລເຮົານີ້ແຫຼະເນາະ. ບ້ານປາໄລ ບ້ານດົງທ່າປາໄລ ເມືອງອຸທຸມພອນເຮົານີ້ນະ. ນີ້ມາແລ້ວກໍເພິ່ນກໍເຮັດນີ້ນະ ສ້າງຕົນສ້າງຕົວ. ດຽວນີ້ນະ ຕອນເຮົາຂາຍປີແລ້ວນີ້ ໜ້າແລ້ງຍັງແກະຂາຍຍັງ 15 ມື້ຍັງໄດ້ 30 ກວ່າລ້ານເນາະ. 30 ກວ່າລ້ານ ກັນເດືອນໜຶ່ງກໍມັນຕົກ 70 ລ້ານ. ປະມານນັ້ນແຫຼະ. 70 ລ້ານກໍໄລ່ເປັນເງິນບາດກໍເດືອນລະແສນປາຍ. ຍັງຕັດບໍ່ເຕັມທີ່ໄດ້ລະວະ? ເອີ ມັນກໍເປັນບາງງວດເນາະ. ເອີ ຍັງບໍ່ເຕັມທີ່ ຄຳເຕັມທີ່ນີ້ ມັນກໍ ຫ້ອຍ ເດືອນລະ 150,000 160,000 ນັ້ນບໍ່ຫຼຸດເດ້ເນາະ ແມ່ນບໍ່? ໄລ່ໆເປັນເງິນບາດນະ. ບໍ່ໂຫດນຳມາ. ເບິ່ງ ໂອ້ຍ ຢາງເພິ່ນຫາກະເປີດ ເພິ່ນຫາກະມາແຕ່ໄທເນາະ ເພິ່ນຫາກະມາແຕ່ເຮືອນເມຍເພິ່ນ. ຢາງນະ ຢາງນ້ອຍກໍມີຢູ່ບໍ່ເຖົ້າແກ່? ມີ ຢາງນ້ອຍຢູ່ຂ້າງໃນພຸ້ນ. ເທົ່າໃດຢາງນ້ອຍນະ? ຢາງນ້ອຍ 2,000. ຢາງນ້ອຍກໍ 2,000 ຫຍັງ ມັນເປັນ 4,000 ປາຍພຸ້ນເດ້ເຖົ້າແກ່. ຊິຕັດໃນນີ້ຕະຫຼອດບໍ່? ຊິບໍ່ວາງມືໃຫ້ຫັ້ນບໍ່? ບໍ່ຫາຄົນມາຕັດນຳບໍ່? ກະຊ່ວງເຮັດໄດ້ນີ້ກະຊິເຮັດ ເອງໄປກ່ອນ ດຽວເອົາໄວ້ວັນຂ້າງໜ້າຈັ່ງວ່າກັນ. ໂອ້ຍ ອະນາຄົດພາຍພາກໜ້າມັນກໍຕ້ອງ ຄຳຫັ້ນນະ ມັນພໍວາງກິນເບ້ຍບຳນານນະ ມັນກະສຽນແລ້ວຕິຫັ້ນນະ ຕາມເບິ່ງນະ. ເອົາໄວ້ຕອນເຮົາເຮັດໄດ້ກະເຮັດໄປກ່ອນ. ຍັງບໍ່ວາງມືເນາະ. ຍັງ ເອົາໄວ້ກ່ອນ. ເອົາ ເຮັດ ເຮັດຊະ. ໂອ້ ເບິ່ງສະອອນໃນຕົ້ນຢາງເພິ່ນນະ ສະລອນຢູ່ນະ ເບິ່ງດູ ເພິ່ນກໍລົງແຕ່ ລົງໄປໄທສ້າງຕົນສ້າງໂຕມາ ເພິ່ນເຮັດເປັນຕົນເປັນໂຕແລ້ວ. ກວ່າຊິໄດ້ມານີ້ກໍ ໂອ້ໂຫ ບໍ່ທຳມະດາ. ບໍ່ທຳມະດາຄືກັນ ງານສວນງານນີ້ນະ. ງານສວນງານນີ້ບໍ່ທຳມະດາເອີຍ. ໂອ້ ຄັກໆໆໆ ນີ້ເປັນຕົວຢ່າງຂອງເຂດດົງທາ ເຂດດົງທາຂອງເຮົານີ້ ບ້ານໂນນປາໄລນີ້ ເປັນຕົວຢ່າງທີໜຶ່ງໂລດນີ້ນະ. ຫົວໜ້າທອງໃບ ທ່ານເຖົ້າແກ່ທອງໃບນີ້ນະ ເຂີຍໄທເດ້ນີ້ນະ ເຂີຍໄທ. ເມຍກໍຕັດຢາງຢູ່ລະຍອງ ຜົວມາຕັດຢາງຢູ່ບ້ານປາໄລນີ້. ພຸ້ນແຫຼະ ປິດໜ້າຢາງໜ້າຫຍັງ ເພິ່ນຈັ່ງລົງໄປຫາກັນກັບເມຍກໍໄດ້. ຢູ່ຜູ້ດຽວດຽວນີ້ນະ. ໝ່ອງຢູ່ເພິ່ນກໍ ເພິ່ນເຂົ້າໄຟຟ້າແລ້ວເດນີ້ ເຂົ້າແສງໂຊລາເຊວແລ້ວ. ໝ່ອງຢູ່ ໂອ້ຍ ຢູ່ຜູ້ບ່າວແຫຼະ ຢູ່ຜູ້ດຽວກໍຜູ້ບ່າວແຫຼະ. ໝ່ອງຢູ່ໝ່ອງເຊົາເພິ່ນ ຫຼັງບັກໃຫຍ່ຢູ່ຜູ້ດຽວ. ໂອ້ຍ ຜູ້ສາວສ່ຳນ້ອຍກໍບໍ່ມາລອຍເພິ່ນເດ້ເນາະ. ອອກບ້ານນະ ຈັກມື້ອອກເອົາສະບຽງອາຫານນະ? ແລ້ວແຕ່ ແລ້ວແຕ່ ອາຫານຈົນຢາກອອກພຸ້ນແຫຼະ. ອາຫານຈົນໝົດຕິ? ເປັນທິດພຸ້ນແຫຼະ. ມັນກໍບໍ່ໄດ້ໄກເນາະ ແຕ່ນີ້ອອກໄປພຸ້ນກໍໄດ້ ອອກບ້ານ 4-5 ຫຼັກນຳ. ບໍ່ຮອດດອກ 5 ຫຼັກ. ບໍ່ຮອດບໍ່? ເຂົາວ່າ 5 ຫຼັກນີ້ຈັ່ງອັນ ໜອງກະເພິ່ງມື ເຂົາເວົ້າວ່າຄືວ່າ ບໍ່ຮອດນະນີ້ນະ. ບໍ່ແລ້ວ ກໍໄປທາງນີ້ ທາງມັນໂຄ້ງ ມັນອັນນັ້ນຊື່. ໄປທາງພີ້ແລ້ວ ທາງພີ້ລະໜອງຫຼາຍກວ່າທາງພີ້. ຢູ່ຜູ້ດຽວນະ ບໍ່ເຫງົາບໍ່? ໂອ້ຍ ຊິວໆ ສະບາຍໆ. ອີ່ຫຼີບໍ່? ຫຼາຍຄົນມັກເລື່ອງ ນີ້ ບໍ່ແມ່ນລອຍຢູ່ບໍ່ຊັ້ນນະ? ແມ່ນລອຍບໍ່? ບໍ່ໄດ້ລອຍບໍ່? ໂອ້ ບໍ່ມີເດ້ນີ້ ບໍ່ມີຕິ. ເພິ່ນບໍ່ມີດອກ ເພິ່ນດີແລ້ວຄູ່ມື້ນີ້. ເອົາ ຄລິບນີ້ກໍຈົບພຽງສ່ຳນີ້ນີ້ ມາຢາມ ມາຢ້ຽມຢາມເຖົ້າແກ່ເພິ່ນ ເຖົ້າແກ່ທອງໃບ ເປັນເຂີຍຝັ່ງໄທນະ. ສະບາຍດີເດີ ສະບາຍດີ ຄລິບໜ້າຕິດຕາມໃໝ່ ຊິໄປຖ່າຍຜູ້ໃດກໍໄດ້. ສະບາຍດີ.